ຄ່າດົງຄ່າດອງ ຄ່າສິນສອດກໍບໍ່ໄດ້ຈ່າຍ ບໍ່ໄດ້ມີຫຍັງເລີຍບໍ່? ບໍ່ມີເລີຍ. ໂອ້ຍ ລາວບໍ່ໄດ້ໃຫ້ ບໍ່ມີຫຍັງເລີຍ. ບໍ່ໄດ້ຈ່າຍ ບໍ່ໄດ້ຫຍັງເລີຍ. ບໍ່ມີເລີຍ. ເອົ້າ ບໍ່ໄດ້ມາ ອັນທາງເອື້ອຍນີ້ກໍເປັນຮ້າງມາແຕ່ເຫິງແລ້ວບໍ່? ໂທດເດີ. ໂດຍ ຫາກະຊິເຂົ້າ 3 ເດືອນນີ້ແຫຼະ. ຫາກະປະບໍ່ນີ້ກະ? ໂດຍ. ປະເລີຍລ້ຽງກັນບໍ່? ໂດຍ. ປວດ ປະແບບລາວຫາເງິນມາ ລາວແບບເຂົາຊື້ຫຍັງລາວບໍ່ໃຫ້ຊື້ຫັ້ນນະ ຢູ່ນຳກັນບໍ່ມີຄວາມສຸກ ແລ້ວຂ້ອຍກໍປະ ຕັດສິນໃຈປະ ແບບຢູ່ຜູ້ດຽວ ແບບຢູ່ນຳລາວກໍຫາເງິນໃຊ້ເອງຫັ້ນນະ. ເຫັນແຕ່ໃນຄລິບ ນຳທີມງານເຂົ້າມາເບິ່ງກະ ໂອ້ຍ ພີ່ນ້ອງເອີຍເນາະ ຕິດຢູ່ປ່າຫຍ້າເລີຍນີ້ເນາະ. ປ້າ ຍຸງນີ້ບໍ່ເວົ້າໄດ້ ຍຸງນີ້ ຄ່ຳມານີ້ຜຶກຜັກເລີຍພີ່ນ້ອງເນາະ ມີແຕ່ໂຕໃຫຍ່ໆເລີຍນີ້. ເອົາ ກໍຖືວ່າເປັນກະຕູບຢູ່ໃຕ້ຮົ່ມກົກໄມ້ ຟ້າຝົນຕົກລົງມານີ້ ໂອ້ຍເນາະ ບໍ່ຢາກຊິຄິດຊິພາບແລ້ວແບບນີ້ພີ່ນ້ອງເນາະ. ເອົາ ກໍຖືວ່າເປັນເຄສໃໝ່ປ້າຍແດງກໍວ່າໄດ້ເນາະພີ່ນ້ອງເນາະ ຖືວ່າເປັນອີກຄອບຄົວໜຶ່ງເນາະ. ອັນນີ້ກໍໄດ້ຍິນມາຄ່າວໆ ກໍວ່າເປັນຄອບຄົວເລີກລາພາຈາກ ບວກກັບອຸ້ມລູກນ້ອຍນີ້ແຫຼະພີ່ນ້ອງເນາະ ມັນບາດໃຈສຳລັບທາງຜູ້ເປັນແມ່ ຜູ້ເປັນພໍ່ນີ້ທຳມະດາເດ້ ມັນເລີກລາແລ້ວ ມັນຈາກໄປແລ້ວ ມັນກໍສຳບາຍເດ້ພີ່ນ້ອງເອີຍ. ແຕ່ວ່າຜູ້ເປັນແມ່ນີ້ຕິເນາະ ຕ້ອງມາຮັບພາລະອຸ້ມລ້ຽງລູກນ້ອຍຕາດຳໆນີ້ແຫຼະພີ່ນ້ອງເອີຍ. ຖ້າວ່າເຂົ້ານ້ຳເນາະ ແນວຢູ່ແນວກິນບໍ່ພຽງພໍນີ້ ບໍ່ຢາກຊິຄິດສະພາບໃດໆເນາະພີ່ນ້ອງເນາະ. ເອົາ ກະນີ້ແຫຼະເນາະ ເຮົາກະມາຖາມຕົວຈິງນຳກັນເນາະ ການກິນການຢູ່ ທີ່ໄປທີ່ມາ ທີ່ມາທີ່ໄປເນາະ ເປັນມາຈັ່ງໃດ. ເຫັນແຕ່ໃນຄລິບທາງທີມງານ ມື້ນີ້ເພິ່ນແຈ້ງມາກະໄດ້ເຂົ້າມາເບິ່ງເນາະ ກະຖືວ່າທີມງານເຮົາກະເຂົ້າມາຫຼາຍຄູ່ຫຼາຍຄົນນັ້ນແຫຼະພີ່ນ້ອງເນາະ. ມານັ່ງເຫງົາຫງອຍຄັກແທ້ ເຮີ ບໍ່ ໂອ້ຍ ອັນລູກກະຄໍຫັກຕະແມມຢູ່ພີ່ນ້ອງເອີຍ ໂພດແທ້ນີ້ເນາະ. ເອົາເບິ່ງກ່ອນ ສະພາບໝ່ອງລາວຢູ່ເຮືອນຊານນີ້ກະເນາະ ເປັນຈັ່ງໃດອັນນີ້ເນາະ ນອນຢູ່ນີ້ແທ້ບໍ່ ຫຼືວ່າໝ່ອງຫຼິ້ນໝ່ອງເຊົາອັນນີ້? ເອົາເບິ່ງເດີ ຈັກໜ່ອຍພີ່ນ້ອງ ຫາມຸມຫາຊຽນອັນນີ້ກ່ອນ. ໂອເຄ ເອົາ ໄດ້ລະ ອັນນີ້ໝ່ອງຫຼັບໝ່ອງນອນແທ້ອັນນີ້ເນາະ. ອັນນ່າ ບໍ່ໄດ້ແມ່ນໝ່ອງຫຼິ້ນຢູ່ນີ້ເນາະ. ໂອ້ ຄ່ຳແລ້ວນີ້ ຍຸງຊິບໍ່ກັດບໍ່ນີ້? ມີຍຸງຢູ່ບໍ່ລະ? ມີ. ຍຸງຫຼາຍຢູ່ບໍ່? ໂດຍ. ໂພດແລ້ວຊະພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ອັນນ່າ ທາງນ້ອງຊື່ແນວໃດເກາະ? ຊື່ເພັນ. ນ້ອງເພັນ. ໂດຍ. ອ້າວ ສາວລຳເພັນລ້ຽງດ່ຽວອີກແລ້ວບາດນີ້ພີ່ນ້ອງເອີຍ. ອັນນີ້ສາວລຳເພັນບ້ານໜອງແດງບໍ່? ໂດຍ. ອັນນັ້ນສາວລຳເພັນບ້ານນາພູຄຳພີ່ນ້ອງ ຢູ່ເມືອງພີນພຸ້ນແຫຼະ ອັນນັ້ນນະ. ສົງໄສຖ່າຍທອດມາຢູ່ພີ້ຊະບາດນີ້ ໂອ້ຍເນາະ. ເອົາ ອັນສະບາຍດີທາງອັນພໍ່ແມ່ພີ່ນ້ອງແດ່ເນາະ. ລູກລາວກະເນາະ ອັນນີ້ ຈັກປີແລ້ວເຈົ້ານະ? 19 ປີ. ໂອ້ ໂດຍໆ ເອົາ ເບິ່ງເດີ ອ້າຍຢາກຮູ້ເລື່ອງລາວ ອັນ ຂໍໂທດ ອັນນ່າ ທີ່ໄປທີ່ມາເນາະ. ໂດຍ. ທີ່ມາທີ່ໄປ ມັນເກີດຫຍັງຂຶ້ນຈຶ່ງໄດ້ເລີກລາພາຈາກກັນ ແລ້ວກໍໄດ້ຫອບລູກແບບນີ້ນີ້? ແຕ່ກ່ອນນີ້ຊຸມເຈົ້າຢູ່ໃສກິນແນວໃດນີ້ນະ? ແຕ່ກ່ອນຫາລາວຍັງບໍ່ທັນຕິດຢາລະ ບັດຂ້ອຍໄດ້ລູກແລ້ວລະ ລາວກໍຫຼິ້ນແຕ່ຢາຫັ້ນແຫຼະ ຫຼິ້ນແຕ່ຢາ. ບັດລາວໄປຮັບຈ້າງກໍບໍ່ໄດ້ເອົາເມືອເລີຍເງິນ ມີແຕ່ລາວຫຼິ້ນຢ່າງດຽວ. ໄດ້ເງິນມາກໍມີແຕ່ກິນໂຕດຽວ. ໂດຍ. ໂອ້ ຄັນເຈີອາວຸດຄຸ້ມຄັງນີ້ມັນຍາກເລີຍພີ່ນ້ອງເນາະ ຄັນຊິເວົ້າກະ. ເອົາ ຈັ່ງໃດຕໍ່ອີກ? ກະບັດນັ້ນຂ້ອຍບອກນ້າສາວລາວວ່າ ບອກແດ່ເດີ ຫຼານເຈົ້າຫາໃຫ້ເຊົາຊາຕິດຢາ. ຂ້ອຍບອກແລ້ວຫຼາຍເທື່ອແລ້ວ ຂ້ອຍບອກວ່າມັນບໍ່ຟັງ. ລາວວ່າບັດນ້າສາວມັນບອກວ່າ ເຮົາຢູ່ເຮືອນກ່ອນ ວ່ານ້າສາວນ້າບ່າວມັນຊິຖາມ ເຈົ້າຊິເລືອກເມຍ ເຈົ້າຢາກຊິຫຼິ້ນຢາ ລາວວ່າ ລາວວ່າບອກວ່າຫຼິ້ນຢາ ລາວຊິຫຼິ້ນຢາ ກໍເລີຍຕັດສິນໃຈເລີກທາງນັ້ນ ເລີກເມຍແລ້ວກໍເລືອກທາງນັ້ນ. ໂດຍ. ໂອ້ ຄົນເຮົາແບບນີ້ກໍມີອັນນີ້ພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ຢູ່ອັນບ້ານໃດອັນນັ້ນ? ບ້ານພູພົງ ອັນນັ້ນໃດ. ໂດຍ. ຕະກີ້ນັ້ນເຈົ້າໄປຢູ່ພຸ້ນຊະບໍ່? ໂດຍ. ບັດນີ້ອັນ ແຕ່ງກັນໄດ້ຈັກປີຈັກເດືອນແລ້ວຊະນີ້ນະ? ຢູ່ນຳລາວເດືອນໜຶ່ງແລ້ວ ຍັງບໍ່ທັນແຕ່ງ. ຍັງບໍ່ທັນໄດ້ຜູກຄໍຕໍ່ແຂນຢູ່? ໂດຍ. ອໍ ແລ້ວເຈົ້ານະໄປຢູ່ນຳລາວເນາະ? ໂດຍ. ໄດ້ລູກ? ໂດຍ. ຈັກປີຈັກເດືອນແລ້ວລູກນີ້? 2 ເດືອນນະ. ຮະ? 2 ເດືອນ. 1 ເດືອນ? ສອງ. 2 ເດືອນ. ໂດຍ. ອໍ ເທົ່າກັບນ້ອງເມສານະ ພີ່ນ້ອງ 2 ເດືອນ ແລະ ອັນ ເປັນຜູ້ຊາຍບໍ່? ຜູ້ຍິງ. ຜູ້ຍິງບໍ່ນີ້? ໂດຍ. ໂອ້ ໂດຍ 19 ປີ ພີ່ນ້ອງເອີຍເນາະ ກະ ແຕ່ວ່າໜ້າຕາກໍຄືເວົ້າແນ່ເນາະ ໜ້າຕາຄົນລ້ຽງລູກ ພີ່ນ້ອງເອີຍ ໜ້າຕາກໍຊິໝອງຄຳແດ່ຈັກໜ້ອຍເນາະ. ໂດຍ. ເລີກໄດ້ປະຮ້າງກັນແຕ່ເຫິງແລ້ວບໍ່? ໂດຍ. ໄດ້ຈັກເດືອນແລ້ວນະ? ໄດ້ລະ 4 ເດືອນ. 4 ເດືອນແລ້ວ? ໂດຍ. ເອົ້າ ສະແດງວ່າເຈົ້າປະກັນນີ້ ແຕ່ເຈົ້າຍັງບໍ່ທັນໄດ້ຄອດແມ່ນບໍ່? ຄອດແລ້ວ. ເອົ້າ ຄອດແລ້ວແນວໃດນະ ງົງເດ້. ເຮົາຄອດແລ້ວ ແລ້ວບັດເຮົາໄດ້ລູກແລ້ວ ແລ້ວເຂົາບໍ່ຢາກເຫັນໜ້າຊຸມຂ້ອຍສອງແມ່ລູກ ແລ້ວລາວມາສົ່ງ ລາວຢາກຫຼິ້ນຢາ. ບໍ່ ອັນນ່າ ເວົ້າແບບວ່າ ອັນ ງ່າຍໆຊະ ຄືອັນນ່າ ປະກັນນັ້ນ ແຕ່ຍັງບໍ່ທັນໄດ້ທ້ອງຊັ້ນບໍ່? ເອີຍ ບໍ່ແມ່ນ ແຕ່ຍັງບໍ່ທັນໄດ້ຄອດລູກຊັ້ນບໍ່? ຍັງບໍ່ທັນປະແຕ່ນັ້ນ. ອັນນີ້ປະແລ້ວເຈົ້າມາຄອດເອງ? ເຮົາຄອດຢູ່ເຮືອນລາວ. ຄອດຢູ່ເຮືອນລາວ? ໂດຍ. ໄດ້ 2 ເດືອນແລ້ວຈັ່ງອັນນີ້? ໂດຍ. ເຈົ້າຄືວ່າປະ ຄືວ່າ 4 ເດືອນຊະ? ແຈ້ງຢູ່ບໍ່ເຮົາ? ໄດ້ຢູ່ດອກເນາະ. ໂອເຄ ອ້າວ ຄົນຍັງດຳຂີ້ດ້າຢູ່ຊ້ຳພີ່ນ້ອງເອີຍ. ເອົາ ບັດນີ້ກໍບໍ່ແມ່ນ ຈັກລາວຊິມາຫາເຈົ້າອີກບໍ່ຈັກບໍ່? ບໍ່ໄດ້ມາອີກແລ້ວບໍ່? ບໍ່ໄດ້ມາຊ້ຳ. ຕັດຂາດກັນຮຽບຮ້ອຍແລ້ວບໍ່? ໂດຍ. ກໍຖືວ່າເລີກລາທາງຝ່າຍຜູ້ໃຫຍ່ເປັນຫຍັງກໍຮັບຮູ້ນຳກັນແລ້ວເນາະ. ບັດນີ້ເຈົ້ານອນຢູ່ໃສອັນນີ້ນະ? ແທ້ໆ ນອນຢູ່ນີ້ແຫຼະ. ນອນຢູ່ນີ້ເລີຍ? ໂດຍ. ຕົກກາງຄ່ຳກາງຄືນກາງເວັນກໍນອນຢູ່ນີ້? ໂດຍ. ອໍ ນຳກັນກັບລູກສອງຄົນນີ້ບໍ່? ໂດຍ. ບໍ່ຢ້ານບໍ່ເນາະ? ຢ້ານ. ຮະ? ມີເອື້ອຍນອນນຳ. ເອົາ ມີເອື້ອຍນອນນຳບໍ່? ໂດຍ. ຜູ້ຍິງບໍ່? ໂດຍ. ກໍຜູ້ຍິງແຫຼະເອື້ອຍເນາະ. ໂດຍ. ໂອ້ ອັນນີ້ໃຜເຮັດໃຫ້ຊະກະຕູບມື້ນີ້ນະ? ນ້າສາວ. ນ້າສາວ. ໂດຍ. ຄືບໍ່ນອນຢູ່ເຮືອນຫຼັງໃຫຍ່ພຸ້ນ? ຍັງຂຶ້ນບໍ່ໄດ້ ຢ້ານ ຍັງບໍ່ທັນແລ້ວຮີດຄອງ. ເວົ້າເລື່ອງຮີດນີ້ໜັກອີກແລ້ວ ອັນນີ້ກໍເນາະ ຈ້ຳນະ ຄັນຊິເວົ້າກັນເນາະ. ໂດຍ. ຕ້ອງເສຍຄ່າຈ້ຳກໍຈັ່ງຊິຂຶ້ນເຮືອນໄດ້ ອັນນີ້ພີ່ນ້ອງ ຈຶ່ງໄດ້ນອນຢູ່ຕູບນີ້ກ່ອນ. ໂອ້ຍ ລູກລາວກຳລັງອັນນີ້ຊ້ຳເນາະ. ເອົາ ກະເຮັດຈັ່ງໃດຊະພີ່ນ້ອງເອີຍເນາະ ເບິ່ງນຳກັນຫັ້ນລະ ຈັກຊິຈັ່ງໃດມາຈັ່ງໃດ ທີ່ໄປທີ່ມາ. ບັດນີ້ເຈົ້ານະມາຢູ່ນຳແມ່ຢູ່ນີ້ເນາະ? ນ້າສາວກໍສ່ຳແມ່ເຮົາລະ. ເອົ້າ ແມ່ແທ້ໆບໍ່ແມ່ນບໍ່? ແມ່ນ. ເອົ້າ ຄືວ່າຫ້ອງນ້າສາວເປັນແບບໃດ? ນ້າສາວຂອງແມ່ ນ້ອງຂອງແມ່. ແມ່ແທ້ໆນັ້ນບໍ່ຢູ່ຊັ້ນບໍ່? ລາວໝົດເອົາສ້າງຄອບຄົວໃໝ່. ແມ່ນະໄປຢູ່ຄອບຄົວໃໝ່ແລ້ວ? ໂດຍ. ເອົ້າ ພໍ່ເຮົາກໍເອົາເມຍໃໝ່ລະ. ພໍ່ກໍເອົາເມຍໃໝ່ອີກ? ໂດຍ. ສະແດງວ່າພໍ່ແມ່ນີ້ປະຮ້າງກັນ? ໂດຍ. ພໍ່ແມ່ປະຮ້າງກັນແລ້ວ ແມ່ກໍໄປເອົາຜົວໃໝ່? ໂດຍ. ແມ່ ໂອ້ຍ ມີແຕ່ຄົນຕ່າງແຍກແທ້ນີ້ເນາະ. ຊັ້ນແຫຼະນີ້ພີ່ນ້ອງ ກໍເລີຍມາຢູ່ນຳນີ້ແຫຼະເນາະ. ລາວກ່ອນ ນຳນ້າສາວບໍ່? ຕັ້ງແຕ່ນ້ອຍເຮົາຢູ່ນຳນ້າສາວ. ຢູ່ແຕ່ນ້ອຍເພິ່ນບໍ່ຢູ່ນີ້? ໂດຍ. ໂອ້ ນ້າສາວກໍເລີຫ້ອງແມ່. ໂອ້ຍເນາະ ຮ້ອນເນາະ ບໍ່ໄດ້ມີນັ້ນບໍ່ ພັດດອກພັດລົມບໍ່ ຈະນອນຢູ່ນີ້ນະ? ບໍ່ມີ. ລູກເຈົ້າບໍ່ໄດ້ໄຫ້ບໍ່ ກາງຄ່ຳກາງຄືນມາ? ກໍໄຫ້ຢູ່. ໄຫ້ຢູ່. ໂດຍ ໄຫ້ລາວຮ້ອນຫັ້ນແຫຼະ. ໄຫ້ຮ້ອນຫັ້ນແຫຼະເນາະ. ໂດຍ. ອັນນີ້ລາວຢາກນອນເດ້ນີ້ ເປັນ ເອົາກັນແຕ່ອາຍຸ 18 ປີ. 18 ປີເນາະ ລາວກະ ໂດຍ ຖືວ່າອາຍຸຫຼາຍຢູ່ເດ້ພີ່ນ້ອງ ເອົາ 18 ປີ ແຕ່ວ່າປະຫ່າງກັນນັ້ນ 19 ປີ ຢູ່ນຳກັນປີດຽວໜຶ່ງເນາະ. ໂດຍ. ຍັງບໍ່ທັນໄດ້ຜູກຄໍຕໍ່ແຂນ ຍັງບໍ່ທັນໄດ້ອັນນີ້ກັນນຳຊ້ຳພີ່ນ້ອງເນາະ ຍັງບໍ່ທັນໄດ້ຈົດທະບຽນສົມລົດຊ້ຳ. ບັດນີ້ກໍຊິຢູ່ນີ້ແຫຼະຕະຫຼອດບັດນີ້ເນາະ. ໂດຍ. ນັ້ນແຫຼະພີ່ນ້ອງ ແລ້ວກໍຄືວ່າມີເອື້ອຍເຈົ້າອີກຄົນໜຶ່ງຊັ້ນບໍ່? ໂດຍ. ເອື້ອຍກໍເປັນແມ່ຮ້າງຊັ້ນບໍ່? ໂດຍ. ໂອ້ ໂອ້ ລຶກແທ້ນີ້ເນາະ. ມີແຕ່ແມ່ຮ້າງອັນນີ້ເນາະ. ໂອ້ ພີ່ນ້ອງເອີຍ ອັນນີ້ອັນໃຜສັກແນະນຳມານີ້ ທາງທີມງານເຂົ້າມາກ່ອນຫັ້ນລະ? ບ່າວຈັນ. ທາງບ່າວຈັນບໍ່ເຂົ້າມາກ່ອນ? ໂດຍ. ແລ້ວກໍຢູ່ລິມທາງນີ້ເນາະ. ໂດຍ. ຢູ່ລິມທາງນີ້ ໃກ້ໆຢູ່ນີ້ພີ່ນ້ອງ ເຂົ້າມານີ້ ແຕ່ວ່າເຈົ້ານີ້ກໍຢູ່ນີ້ແຕ່ເຫິງແລ້ວເນາະ. ໂດຍ. ໂອ້ ອາດຈະໄດ້ 2 ເດືອນນີ້ແຫຼະ. 2 ເດືອນນີ້ບໍ່? ທາງເອື້ອຍໄດ້ສະ ນອນຢູ່ໃສສະເອື້ອຍເຈົ້າ? ລາວກະແຕ່ງແລ້ວກະຢູ່ເຮືອນຫັ້ນແຫຼະ. ແຕ່ງແລ້ວມັນບໍ່ໄດ້ຈ້ຳຮີດຈ້ຳຫຍັງເນາະ ນອນຢູ່ເຮືອນໃຫຍ່ໄດ້ເນາະ. ໂດຍ. ເຂົາແຕ່ງຜູກແຂນຕໍ່ແຂນແລ້ວກະລາວຂຶ້ນໄດ້. ບັດນີ້ຄັນວ່າເຈົ້າຊິຂຶ້ນ ເຈົ້າກໍຕ້ອງຈ້ຳຮີດເນາະ. ໂດຍ. ຈ້ຳຮີດຄອງກ່ອນແຫຼະພີ່ນ້ອງ ຈັ່ງຊິ ອັນນີ້ຈ້ຳກໍເວົ້າເລື່ອງເສຍຫຍັງເກາະ ເສຍໝູ ໝູໄດ້ເນາະ. ໂດຍ. ເນາະ ຜູ້ເລືອກທາງໄປແບບຄຸມຂັງພີ່ນ້ອງເອີຍເນາະ. ຄັນຊິເວົ້າກະແນວບໍ່ດີຫັ້ນແຫຼະ ແນວບໍ່ດີບໍ່ງາມ. ຕອນຢູ່ນຳກັນລາວກໍເຄີຍເວົ້າຂໍໂທດນຳ ແບບເຄີຍໃຊ້ຄວາມຮຸນແຮງຫຍັງກັບເຈົ້າຢູ່ບໍ່? ແບບ ໂດຍ. ບໍ່ໄດ້ຕີບໍ່ໄດ້ຫຍັງບໍ່? ບໍ່. ແຕ່ວ່າອັນນີ້ເພິ່ນເລືອກທາງໄປເອງເນາະ. ໂດຍ. ບໍ່ແມ່ນລາວບໍ່ຢາກລ້ຽງລູກຊ່ອຍບໍ່ຈັກ ບໍ່ແຕ່ລາວເປັນອັນນັ້ນ ບໍ່ແຕ່ລາວຕິດ ໄດ້ລູກມາແລ້ວບໍ່ຢາກລ້ຽງລູກບໍ່ຈັກຫຼອກ. ຈັກລາວ. ກໍມີຫຼາຍປັດໄຈຢູ່ເດ້ຄົນເຮົານີ້. ບາງເທື່ອບາງທີນີ້ກໍມີຫຼາຍຄອບຄົວຢູ່ທີ່ເຮົາພົບເຈີນີ້ກໍໄດ້ລູກມານີ້ກໍບໍ່ຢາກເບິ່ງບໍ່ຢາກແຍງຊ່ອຍກັນ ຕິວ່າເປັນຫັ້ນເປັນນີ້ກໍປະຮ້າງກັນໄປ. ໂອ້ຍເນາະ ໄດ້ແອວແລ້ວບັດນີ້. ປ້ອນເຂົ້າແລ້ວບໍ່ນີ້ນະ? ກິນແລ້ວ. ກິນແລ້ວ? ໂດຍ. ພໍແລ້ວຊະ. ປ້ອນແລ້ວບໍ່ເຂົ້າຕອນແລງນະ? ກິນແລ້ວ. ກິນແລ້ວບໍ່? ໂດຍ. ແອວຫຍັງຊະບາດນີ້? ຍອມໄດ້ຂ້ອຍບາດນີ້. ຮ້ອນຈັກນີ້ເນາະ ຄືບໍ່ຫາແນວມາຫວີແດ່ນີ້ ບໍ່ມີບໍ່? ເອົາພັດ ເອົາອັນນັ້ນ ອັນກະດາດມີບໍ່ເນາະ? ມີບໍ່ກະດາດນະ ມາຫວີໃຫ້ຫຼານຢູ່ຫະ. ອ້ອມ ໜ້າມັນຂຶ້ນຜືດເດ້ເນາະ. ຂຶ້ນຜືດ ຮ້ອນ. ໂດຍໆ ເອົາ ອັນໄປນຳປ້າກ່ອນກໍໄດ້ຊະ. ຂໍອະນຸຍາດເດີ. ໂດຍໆ ເອົາ ນີ້ແຫຼະພີ່ນ້ອງເອີຍ ປ້າເນາະ. ໂດຍ. ປ້າຄືເອື້ອຍຜູ້ນີ້ພີ່ນ້ອງເອີຍ. ປ້າກໍເປັນແມ່ຮ້າງຄືກັນ. ໂອ້ ເອົາ ສະບາຍດີທາງອັນພີ່ນ້ອງກ່ອນເນາະ. ໂດຍ ສະບາຍດີ. ມີລູກແລ້ວບໍ່ເຈົ້າກະ? ສາມຄົນ. ອໍ ໂທ້ ໃຫຍ່ເບິດແລ້ວບໍ່? ໂດຍ ຫັ້ນເດ້ ສອງຄົນ. ຜູ້ໜຶ່ງນອນ. ຜູ້ຍິງນີ້ບໍ່? ບໍ່ ຜູ້ນີ້ນີ້ຜູ້ຊາຍກັບຜູ້ຍິງນີ້. ຜູ້ຊາຍຫູແດງກັບຜູ້ເສື້ອສີອັນນ່າ ສີ ໂດຍ ສອງຄົນ. ສີບົວນະເນາະ. ໂດຍ. ນອນຢູ່ໃນເປຫັ້ນນະ. ໂດຍ ໂດຍ ເອົາ ກໍຖືວ່າລູກໃຫຍ່ແລ້ວ ລາວຍັງວ່າໃຫຍ່ເນາະ. ໂດຍ. ເອົາ ສາຢູ່ນຳປ້າກ່ອນກໍໄດ້ຊະເນາະ. ໂດຍ ໂດຍ. ໂອ້ຍ ແອວເລີຍພີ່ນ້ອງເອີຍ. 19 ປີເນາະ. ໂດຍ. 19 ປີກໍຄືເວົ້າຫັ້ນແຫຼະພີ່ນ້ອງ ຄົນແບບລຳບາກນຳລູກຫຼາຍເນາະ ໜ້າຕາກໍແບບຄືຄົນປະມານ 30 ຫຼືບໍ່ຈັກພີ່ນ້ອງ ເພິ່ນອາຍຸຫຼາຍເນາະ ຄັນຊິເວົ້າກັນ ຄືຄົນອັນນັ້ນເດ້ພີ່ນ້ອງເນາະ. ໃຊ້ອັນນັ້ນໄດ້ສະ ເສື້ອຜ້າໜ້າແພໄດ້ສະ ມີຈັກໂຕອັນນັ້ນນ້ອງ? ຢູ່ໃສອັນນັ້ນນະ? ເສື້ອລາວຫະ? ເສື້ອເຈົ້ານະ ລວມເບິດຫັ້ນລະ ທັງຄອບຄົວນະ. ທັງເສື້ອຜ້າຂ້ອຍກັບລູກຂ້ອຍ. ເສື້ອຂອງຄົນນ້ອຍໄດ້ສະ ມີຈັກໂຕອັນນະ? 10. ມີຢູ່ 10 ໂຕ. ໂດຍ. ກັບອັນນ່າ ເສື້ອຂ້ອຍຫ້າໂຕ. ເສື້ອເຈົ້ານັ້ນຫ້າໂຕ. ໂດຍ. ບໍ່ຫຼາຍເສື້ອຜ້າກັນເນາະ. ອ້າຍເນາະ ພີ່ນ້ອງເອີຍ ພໍ່ກັບແມ່ບໍ່ໄດ້ມາຫາບໍ່? ຫຍັງ? ພໍ່ກັບແມ່ເຈົ້າບໍ່ໄດ້ມາຫາບໍ່? ບໍ່ໄດ້ມາຫາຊ້ຳ ລາວກໍມີຄອບຄົວໃໝ່. ມີກໍຕາມຫຼັກກໍຕ້ອງມາຢ້ຽມມາຢາມ ແລ້ວລາວບໍ່ໄດ້ມາບໍ່? ບໍ່. ລາວຮູ້ຢູ່ບໍ່ວ່າເຈົ້າອັນນ່າເລີກກັນກັບຜົວຊະ? ບໍ່ຮູ້ຊ້ຳ. ບໍ່ຮູ້ຊ້ຳ. ໂດຍ. ໂອ້ ໂອ້ ແບບຫ່າງເຫີນກັນນີ້ເນາະ ນີ້ເນາະ ພໍ່ແມ່ກໍແບບບໍ່ໄດ້ອັນນີ້ເລີຍ. ເປັນຈັ່ງໃດຊະພີ່ນ້ອງເນາະ? ເອົາງ່າຍໆເດີຊະ ຖ້າວ່າມາສິ່ງທີ່ເຈົ້າຕ້ອງການ ສິ່ງທີ່ໃຊ້ແບບພໍຊົ່ວຄາວກ່ອນນີ້ ເຈົ້າຕ້ອງການຫຍັງຕອນນີ້ນະ? ເຂົ້າ. ເຂົ້າ. ໂດຍ. ເຂົ້າກິນເຮົານີ້ບໍ່? ໂດຍ. ເອົາ ເຂົ້າບໍ່ມີຊະບໍ່? ບໍ່ມີຊ້ຳ ຄືນ້າສາວເຮົາກະກິນມື້ນີ້ ມື້ອື່ນກໍບໍ່ໄດ້ກິນຊ້ຳ. ຄືວ່າແລ້ວກະເຮົາຢູ່ນຳເພິ່ນກະເຮັດຢູ່ເຮັດກິນນຳກັນເນາະ. ໂດຍ. ຄັນຊິເວົ້າກະແບບຄອບຄົວໃຫຍ່ຫັ້ນແຫຼະພີ່ນ້ອງເອີຍ. ເຮົາເຮັດ ເຮົາຢູ່ເຮົາກິນ ເຮົາກໍຊ່ອຍກັນ. ເອົາເປັນເຂົ້າເນາະ ເອົານ້ຳໃສ່ກິນ ແຕ່ວ່າຂອງຄົນນ້ອຍຂອງລູກເຈົ້ານີ້ກະເປັນຫຍັງ ຄຣີມອາບນ້ຳອາບໃນ ພວກໃຊ້ຂອງເດັກນ້ອຍຕ່າງໆຫັ້ນແຫຼະເນາະ. ໂດຍ. ມີຢູ່ບໍ່? ຍັງບໍ່ມີຊ້ຳ. ເຈົ້າອາບນ້ຳໃຫ້ລູກເຈົ້າເອົາຫຍັງສະສຸ? ອາບນ້ຳທຳມະດານີ້ແຫຼະ. ບໍ່ໄດ້ມີຄຣີມອາບນ້ຳບໍ່? ໂດຍ. ອາບນ້ຳທຳມະດາ ນ້ຳເປົ່າເຮົານີ້. ໂດຍ. ອໍ ເນາະ ນ້ຳປະປາບໍ່? ນ້ຳຕໍ່ແຕ່ພູ. ນ້ຳຕໍ່ແຕ່ພູ. ໂດຍ. ໂອເຄຢູ່ສະ ນ້ຳມັນກໍສະອາດຢູ່. ເນາະ ເບິ່ງນຳກັນເດີພີ່ນ້ອງເດີເນາະ. ອັນນີ້ກໍຖືວ່າເປັນອີກເຄສໜຶ່ງເນາະພີ່ນ້ອງເນາະ. ກະຫັ້ນແຫຼະພີ່ນ້ອງເນາະ ດຽວແຈ້ງທາງພີ່ນ້ອງປ້າລຸງ FC ເຮົານຳກັນເລີຍຊະເນາະ. ກ່ອນຊິອັນນີ້ ເພາະວ່າບໍ່ຊຽງຊິອັນນີ້ຢູ່ ອັນນ່າ ເຄສຂອງທາງນ້ອງອອຍ ກະນ້ອງອອຍແຈ້ງມາວ່າທາງພະຍາບານເພິ່ນຊິຜ່າຕັດ ງົບຄ່າໃຊ້ຈ່າຍນີ້ປະມານ 8 ລ້ານກີບເນາະ ສະເລ່ຍປະມານ 8 ລ້ານ ພີ່ນ້ອງ 8 ລ້ານກີບ ລວບລວມເບິດ ເພື່ອແບບວ່າຜ່າຕັດ ຜ່າພັກຟື້ນເພື່ອມານະພີ່ນ້ອງເນາະ. ມື້ນີ້ກໍຟັງເບິ່ງຈັກຊິໄດ້ເດີນທາງລົງໄປຫຼືບໍ່ພີ່ນ້ອງເນາະ ມັນກໍເດີນທາງກໍຢາກໄກແດ່. ຟັງເບິ່ງເນາະພີ່ນ້ອງເນາະ ຖ້າວ່ານັ້ນກໍຊິແລ່ນລົງໄປຢ້ຽມຢາມທາງນ້ອງເພິ່ນຢູ່ເນາະ. ເຮັດແນວໃດອັນນີ້ພີ່ນ້ອງເນາະ ຢູ່ນີ້ແຕ່ເຫິງເລີຍເນາະ. ໂດຍ. ໃສ່ບໍ່ໄດ້ມີມຸ້ງມີຫຍັງບໍ່ນີ້ ເບິ່ງເດີ ບໍ່ຊຽງຂໍໄປສ່ອງເບິ່ງແດ່. ລູກເຈົ້າກໍບໍ່ໄດ້ໄຫ້ບໍ່? ໄຫ້ຢູ່ ມັນຮ້ອນ. ໄຫ້ ມັນຮ້ອນ ໄຫ້ມັນຮ້ອນເນາະ. ໂດຍ. ໃສ່ຫາເບິ່ງ ເຂົ້າໄປເບິ່ງໃກ້ໆກ່ອນ. ອໍ ເນາະ ຕິດທາງນີ້ພີ່ນ້ອງ ໃກ້ໆນີ້. ໂອ້ຍເນາະ ລະວັງເດີນີ້ ກະຕູບນ້ອຍຊ້ຳເນາະ. ໃສ່ເບິ່ງຫາ ສ່ອງເບິ່ງແດ່. ອັນນີ້ບໍ່ໝ່ອງນອນນະ? ໂດຍ. ມີຜ້າຫົ່ມມຸ້ງ ແບບໂລ່ງເລີຍນີ້ເນາະ. ໂດຍ. ດີແຕ່ວ່າທາງນ້ອງເພິ່ນກໍເວົ້າລາວໄດ້ເນາະ ເວົ້າລາວເກັ່ງຢູ່. ເຈົ້າກໍເຄີຍເຂົ້າໂຮງຮຽນຢູ່ບໍ່? ໄດ້ຮຽນຢູ່ບໍ່? ຮຽນ ຮຽນ ປ.1. ຮຽນຈົບ ປ.1. ໂດຍ. ອ່ານໄດ້ຢູ່ບໍ່? ຍັງບໍ່ໄດ້ຊ້ຳ. ອ່ານບໍ່ໄດ້ຊ້ຳ. ໂດຍ. ຂຽນຊື່ເຈົ້າຂອງກໍບໍ່ໄດ້ບໍ່? ຂຽນຊື່ເຈົ້າຂອງເອງກໍໄດ້. ເປັນຢູ່ຊື່. ເອົາ ຢ່າງໜ້ອຍກໍພໍໄດ້ຮຽນຢູ່ເນາະ. ໂດຍ. ພີ່ນ້ອງເອີຍ ເອົາ ສະເດີ ເບິ່ງແປັບໜຶ່ງເນາະ. ດຽວໄປເອົາອັນນັ້ນອັນໃໝ່ລາວກ່ອນເນາະ. ອັນນີ້ກະທາງປ້າກະແມ່ນ ເອື້ອຍກະແມ່ນເນາະ. ໂດຍ. ຄັນຊິເວົ້າກະ ມັນແມ່ນເບິດເລີຍພີ່ນ້ອງເອີຍ ກະແມ່ນ ປ້າກະແມ່ນ. ປ້ານີ້ອາຍຸເທົ່າໃດສະ ປ້ານີ້? 24. 24 ແລ້ວ. ໂດຍ. ເອົາ ເປັນຄົນອັນນ່າຕິດກັນກັບເຈົ້າເລີຍບໍ່? ແມ່ນ. ແຕ່ ໂອ້ ແຕ່ວ່າຫ່າງກັນຢູ່ເນາະ. ໂດຍ. ໂອ້ ຫ່າງກັນເກືອບຈັກປີກໍ? 4 4 ປີເນາະ. 5 ປີ. 4-5 ປີ. ອັນນີ້ກະຂຸມຕາກໍຢາກລຳແນ່ເນາະ ລ້ຽງລູກ. ໂດຍ. ກາງຄ່ຳກາງຄືນມານີ້ນອນເຕັມທີ່ຢູ່ບໍ່ນ້ອງ? ຄັນມັນໄຫ້ກໍບໍ່ໄດ້ນອນ. ບໍ່ໄດ້ນອນເນາະ. ໂດຍ. ເມື່ອຍແນ່ແລ້ວລູກນີ້ເນາະ ຈັກຊິມ້ຽນຂີ້ມ້ຽນຍ່ຽວ ຈັກຊິເບິ່ງ ໂອ້ຍ ສາລະພັດພີ່ນ້ອງເອີຍ. ຫຼາຍຢ່າງຫຼາຍແນວ. ເອົາກັນປະກັນບໍ່ໄດ້ຫຍັງ ຄ່າດົງຄ່າດອງ ຄ່າສິນສອດກໍບໍ່ໄດ້ຈ່າຍ ບໍ່ໄດ້ມີຫຍັງເລີຍບໍ່? ບໍ່ມີເລີຍ. ໂອ້ຍ ລາວບໍ່ໄດ້ໃຫ້ ບໍ່ມີຫຍັງເລີຍ. ບໍ່ໄດ້ຈ່າຍ ບໍ່ໄດ້ຫຍັງເລີຍ. ບໍ່ມີເລີຍ. ເອົ້າ ບໍ່ໄດ້ມາຂໍກັນກ່ອນວ່າຊະເນາະ? ເອົາ ຂໍໃສ່ຂໍ້ກາງກ່ອນແຫຼະ ແລະບັດນີ້ແຫຼະ ແບບເຂົາວ່າໄປຕາມຮີດຕາມຄອງເຂົາແຫຼະ ເຂົາໃຫ້ເມືອຢູ່ກ່ອນຫັ້ນນະ. ອໍ ກໍເລີຍໄປຕາມແບບນັ້ນກ່ອນເນາະ. ໂດຍ. ຄ່າສິນສອດກໍເລີຍບໍ່ໄດ້ຊ້ຳບາດນີ້. ໂດຍ. ໄດ້ແຕ່ລູກມາບາດນີ້ເນາະ. ໂດຍ. ເອີຍ. ອັນນີ້ກໍດີແລ້ວ ໄດ້ແຕ່ລູກ ຂະໜາດເຂົາບໍ່ໃຫ້ຊ້ຳ. ເອົາ ປົກກະຕິ ລູກກໍເຂົາຢາກເອົາ. ອໍ ກໍເລີຍບໍ່ໃຫ້ເຂົາ. ອັນນີ້ເຮົາເອົາລູກມາເນາະ. ໂດຍ. ອໍ ຕາມຫຼັກນີ້ເຂົາເຈົ້າວ່າຊິເອົາລູກໄວ້. ໂດຍ ໂດຍ. ເຂົາເຈົ້າລັງໄວ້ ຜູ້ນີ້ບໍ່ໃຫ້ຜູ້ນີ້ມາເດ້. ແຕ່ວ່າຄືເວົ້ານະ ເວົ້າເລື່ອງຕິດໂຕນີ້ມັນຢູ່ຍາກເນາະ. ໂດຍ. ມັນກະບໍ່ມີໃຜຢາກຢູ່ນຳພີ່ນ້ອງ ເລື່ອງແບບຊີ້ນີ້ມັນ ແບບ ຂ້ອຍຜູ້ເອື້ອຍກະໄປຫຼິ້ນ ແບບວ່າໄດ້ຍິນເຂົາເຈົ້າເວົ້ານະ ແຖວບ້ານເຂົານະ ໄປຫຼິ້ນນະ ຢູ່ບ້ານອັນນັ້ນ ຜົວລາວ ເຂົາເຈົ້າແບບວ່າ ເຂົາເຈົ້າວ່າ ຕອນລາວຖືພາກັບຜົວລາວຕີຫັ້ນນະ. ເຄີຍຕີຢູ່ບໍ່? ຕີ. ກໍເລີຍໃຫ້ອົດ ໃຫ້ໄດ້ລູກ ໃຫ້ແບບວ່າໃຫ້ໄດ້ລູກວິດຊະ ແຕ່ອັນນັ້ນ ແບບໄດ້ລູກວິດແລ້ວໃຫ້ລາວມາ ຢູ່ນຳກັນນະ ແບບບໍ່ມີຄວາມສຸກຫັ້ນນະ. ໂອ້ ມີແຕ່ຊິຕົບຊິຕີເນາະ ມັນກໍ ໂດຍ ບໍ່ຄັກປານໃດແລ້ວເນາະ. ມີໃຜຢາກຢູ່ນຳເດ້. ເອົາ ດີແລ້ວເນາະ ຕັດສິນໃຈມາຢູ່ນຳເອື້ອຍເນາະ. ໂດຍ. ມາຕັ້ງຫຼັກຕັ້ງຖານໃໝ່ບາດນີ້. ອັນທາງເອື້ອຍນີ້ກໍເປັນຮ້າງມາແຕ່ເຫິງແລ້ວບໍ່? ໂທດເດີ. ໂດຍ ຫາກະຊິເຂົ້າ 3 ເດືອນນີ້ແຫຼະ. ຫາກະປະບໍ່ນີ້ກະ? ໂດຍ. ປະໄລ່ລຽງກັນບໍ່? ໂດຍ. ຂ້ອຍລື່ນລາວເດືອນໜຶ່ງ. ອໍ ເຈົ້າປະກ່ອນເດືອນໜຶ່ງ ໂດຍ ຈັ່ງມາກະຈັ່ງອັນນ່າ ຜູ້ນ້ອງ. ໂດຍ. ໂອ້ ໂດຍເນາະ ຫຍັງອັນນີ້ ພົມລິຂິດບໍ່ນີ້ເນາະ? ອັນ ໂທດເດີ ສະ ທາງເຈົ້ານັ້ນເປັນຜົວບໍ່ປະ ຫຼືວ່າທາງເຈົ້າເອງ? ຂ້ອຍປະ. ເອົາ ເປັນຈັ່ງໃດຄືປະຜົວ? ເຮົາປະແບບລາວຫາເງິນມາ ລາວແບບເຮົາຊື້ຫຍັງກໍລາວບໍ່ໃຫ້ຊື້ຫັ້ນນະ ຢູ່ນຳກັນບໍ່ມີຄວາມສຸກ ແລ້ວຂ້ອຍກໍປະ ຕັດສິນໃຈປະ ແບບຢູ່ຜູ້ດຽວ ແບບຢູ່ນຳລາວກໍຫາເງິນໃຊ້ເອງຫັ້ນນະ. ອໍ ອັນນີ້ກໍເວົ້າອີກປັດໄຈໜຶ່ງເດ້ນີ້ເນາະ. ໂດຍ. ແບບວ່າຫາເງິນມາ ທາງເມຍວ່າຊິໃຊ້ນຳກໍບໍ່ໃຫ້ໃຊ້. ໂດຍ. ແບບ ເອົ້າ ແບບນັ້ນນະ ເງິນນະລາວຫາລາວໃຫ້ ແບບເຮົາຊື້ຫຍັງລາວໃຫ້ ລາວບໍ່ໃຫ້ຊື້ຫັ້ນນະ. ເອົາງ່າຍໆ ກໍຄືລາວຮັບຜິດຊອບດູແລຊື້ໃຫ້ເບິດ. ໂດຍ. ແຕ່ວ່າສິ່ງຂອງທີ່ເຈົ້າຢາກໄດ້ ລາວຫາມາ ລາວບໍ່ໃຫ້. ໂດຍ. ໂອ້ ຄັນລາວຢາກໄດ້ຫຍັງ ລາວຊື້ ແບບວ່າເຮົາຢາກຊື້ຫຍັງ ແບບວ່າຢາກຊື້ສິ້ນເສື້ອກໍບໍ່ໃຫ້ຫັ້ນນະ. ມີແຄ່ນີ້ບໍ່? ບໍ່ໄດ້ມີຢ່າງອື່ນອີກບໍ່? ມີແຫຼະ ແບບເຮົາຢູ່ນຳກັນ ແບບໄປນີ້ໃດກໍຢ້ານບໍ່ລອດດອກ ແບບເຮົາຊື້ເຄື່ອງຢູ່ເຄື່ອງກິນໃຫ້ລູກກໍຮ້າຍຫັ້ນນະ ແບບໃຫ້ຊື້ຫັ້ນນະ. ອໍ ແບບລາວຫາເງິນມາ ລາວອ້າງ ອີຫຍັງກໍເງິນຂ້ອຍ ບໍ່ແມ່ນເງິນເຈົ້າ ແບບເຮັດສວນມັນຕອກມັນຕົ້ນກໍຄືກັນ ສວນຂ້ອຍບໍ່ແມ່ນສວນເຈົ້າ ບັດວ່າໄປສົ່ງແຮງໝູ່ ບັດຂ້ອຍໄປນຳກັນຫັ້ນນະ. ຢູ່ນຳກັນແບບວ່າ ໂອ້ຍ ຄຶດໄປຄຶດມາຢູ່ນຳກັນ ເອົ້າ ລາວວ່າເງິນນຳກັນ ຫານຳກັນ ເງິນຢູ່ນຳກັນ ກໍບັດວ່າເງິນລາວຜູ້ດຽວ ລາວຄ່ອຍຕັດສິນໃຈແລ້ວ ເອົ້າ ຄັນຢາກຢູ່ຄົນດຽວ ໃຫ້ລາວຢູ່ຊະ. ອໍ ແຕ່ວ່າຢູ່ມານຳກັນໄດ້ຈັກປີແລ້ວສາວຈອນ? 10 ປີ. 10 ປີພຸ້ນ. ໂດຍ. ລູກສອງຄົນ? ສາມ. ສາມຄົນ. ໂດຍ. ລູກສາມຄົນພີ່ນ້ອງ ອັນນີ້ຜູ້ໜຶ່ງ ຢູ່ນຳກັນ 10 ປີ ເລີກກັນເນາະ ອັນນີ້ກໍ ໂດຍ ປີໜຶ່ງ ລູກໜຶ່ງ ໂດຍ ເລີກກັນ. ໂອ້ຍເນາະ ກະມີແຕ່ເຮັດແນວໃດຊະເນາະ ຄັນວ່າຢູ່ດີມີແຮງ ຫາໃໝ່ເນາະ. ໂດຍ. ຕາມນັ້ນແຫຼະຊະພີ່ນ້ອງເອີຍເນາະ. ຫາແບບຫາໃໝ່ກໍຫາແບບຄົນທີ່ຮັບສະຖານະເຮົາໄດ້ ແລ້ວຈຶ່ງຫາເອົາໄດ້ ຄັນຮັບສະຖານະເຮົາເອົາບໍ່ໄດ້ກໍເຮົາກໍບໍ່ເອົາ ຢູ່ນຳລູກນີ້ແຫຼະ. ເຂົາຕ້ອງຮັບສະຖານະເຮົາໄດ້ເນາະ. ໂດຍ. ວ່າມາຢູ່ແລ້ວນີ້ຕ້ອງເປັນແບບນີ້ແນວນີ້ເນາະ. ໂດຍ. ເຮົາແບບເຮົາເອົາກັນປຸບ ແບບເຂົາຢາກໄດ້ແຕ່ເຮົາ ບັດລູກເຮົາເຂົາບໍ່ຢາກໄດ້ກໍຄືເກົ່າຫັ້ນແຫຼະ. ໂດຍ. ທາງເຈົ້າກໍຍັງບໍ່ທັນໄດ້ມີສ້າງເປັນຄອບຄົວເຮືອນຊານຂອງຕົວເອງບໍ່? ບໍ່. ຍັງຢູ່ຫຼັງນີ້ບໍ່? ໂດຍ. ຍັງບໍ່ມີ. ເນາະ ເອົາຊະເນາະ ມີແຕ່ວ່າກະສູ້ໆເນາະ. ໂດຍ. ດຽວຈັ່ງຊິມາຢ້ຽມມາຢາມ ຕ້ອງການເຂົ້າພີ່ນ້ອງເອີຍ ແນວຢູ່ແນວກິນເນາະ ເດັກນ້ອຍກະຫຼາຍ ຄັນຊິເວົ້າກະ ໂອ້ຍ. ໂອ້ຍ ຄົນແບບເປັນ 10 ປາຍຜູ້ຢູ່ໃນເຮືອນ 10 ປາຍຄົນພຸ້ນ. ໂດຍ. ໂອ້ ພີ່ນ້ອງເນາະ ປ້າ ເປັນຄອບຄົວໃຫຍ່ນະ ຄັນຊິເວົ້າກະ. ໂດຍ. ສະວ່າຢູ່ນຳກັນ ບ່ອນນອນກໍຍັງບໍ່ຢາກມີລະ ເຮືອນຫຼັງນ້ອຍໆ ເຮືອນຫຼັງນ້ອຍໆ ນອນຊິແໜ້ນເຕັມໝົດແຫຼະເນາະ. ໂດຍ. ດີແລ້ວລາວສາມາດແຍກນອນຢູ່ນີ້ເນາະ. ໂດຍ. ອັນເຈົ້າບໍ່ນອນນຳລາວນະ? ໂດຍ. ນອນເປັນໝູ່ນ້ອງເນາະ. ໂດຍ. ເອີຍ ນະ ຈະຕາມນັ້ນລະ ມີແຕ່ວ່າບໍ່ຊຽງຈະໄປວຽກໃໝ່ກ່ອນເນາະ. ໂດຍ. ໄປວຽກຕໍ່ອີກກ່ອນພີ່ນ້ອງ ໄປຈົນຄ່ຳຈົນມືດພຸ້ນລະ ມີ ບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າຊິເອົາເງິນໄວ້ໃຫ້ແຫຼະ ແລ້ວແຕ່ເຈົ້າຊິຊື້ເອົາໂລດລະເດີ. ໂດຍ. ແລະອັນຂອງຂາດເຂີນຫຍັງແຕ່ຂອງເຈົ້າຫັ້ນແຫຼະເດີ. ໂດຍ. ພາກັນເບິ່ງຫັ້ນແຫຼະ. ໂດຍ. ເອົາເນາະ. ໂດຍ. ເອົາແຫຼະພີ່ນ້ອງເອີຍ ຫັ້ນແຫຼະ ຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນກ່ອນເນາະ ເຫັນແລ້ວກະ ໂອ້ຍ ອຸ້ມລູກພີ່ນ້ອງເອີຍ. ໂອ້ຍ ລາວມາແບບມື້ລາວມາ ລາວມາກາງຄືນເດ້ ແຕ່ຂ້ອຍລະໄປເອົາລາວ ໜີມາກາງຄືນເລີຍ. ໂດຍ. ຫຼົບມາກາງຄືນເລີຍ. ມາຍັງມາໃສ່ເຮືອນໝູ່ ແລ້ວໝູ່ໂທບອກວ່າໃຫ້ມາເອົາເດີ ຂ້ອຍຈະໄປເອົານ້ອງ. ໂອ້ ຫຼາຍແລ້ວເນາະ. ໂດຍ ໂດຍ. ເອົາ ສາເນາະ ມີແຕ່ວ່າແລ້ວສູ້ໆເນາະ ດຽວຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ ໂດຍ. ເອົາ ມື້ນີ້ກໍນີ້ແຫຼະເນາະ ມືດ ໂອ້ ຫາຊື້ຢາກັນຍຸງກັນໄວ້ນີ້ເດີເນາະ. ໂດຍ ໂດຍ. ຍຸງຫຼາຍຊ້ຳ. ຂອບໃຈທີ່ອ້າຍມາຢ້ຽມຢາມເດີ. ໂດຍ ໂດຍ. ພຸ້ນລະ ມີແຕ່ວ່າສະບາຍດີທາງອັນພໍ່ແມ່ພີ່ນ້ອງກ່ອນເນາະ. ເພາະວ່ານີ້ແຫຼະເພິ່ນເບິ່ງ ໂອ້ ເບິດໜ່ວຍໂລກເລີຍເດ້ນີ້ ຄັນຊິເວົ້າກະເນາະ. ໂດຍ. ເອົາ ເດີ ໂທດເດີ ອັນໃດກໍເນາະ. ເອົາ ດຽວຈັ່ງມື້ໜ້າມື້ໃນຈັ່ງມາຖາມຊື່ຮຽງນາມລູກສາວລາວພີ່ນ້ອງເອີຍ. ມື້ນີ້ເຮົາໄປວຽກຕໍ່ອີກກ່ອນ. ໂອ້ຍເນາະ ພຸ້ນແລ້ວນີ້ພີ່ນ້ອງເອີຍ. ນີ້ແຫຼະ ເດັກນ້ອຍກໍຫຼາຍ ພໍບໍ່ງຽບບໍ່ເຫງົາເນາະ. ເບິ່ງນຳກັນລອບໆກ່ອນບາດນີ້ ລອບຂ້າງເຮືອນຊານລານແປ້ນ ໝ່ອງຫຼັບໝ່ອງນອນ ກະຕູບນີ້ແຫຼະເນາະ. ໃສ່ຜ້າບັດພີ່ນ້ອງເອີຍ ຊ່ວງນີ້ກໍຊ່ວງຟ້າຝົນຕົກ. ປຸກນີ້ກໍຊິໂອເຄຢູ່ພີ່ນ້ອງ ບໍ່ສ່ຽງຢ້ານຍຸງຫັ້ນແຫຼະ ຍຸງຫຼາຍ ມີແຕ່ຫຍ້າເຕັມເລີຍແຖວນີ້ ຍຸງລຸມເຂົ້າໄປນີ້ ປ້າ ລູກລາວເບິດເລີຍແຫຼະນີ້ພີ່ນ້ອງເອີຍເນາະ. ເນາະ ມີແຕ່ວ່າກະເປັນກຳລັງໃຈໃຫ້ສູ້ໆເນາະ ເປັນອີກເຄສໜຶ່ງເນາະ ຝາກທາງພໍ່ແມ່ພີ່ນ້ອງປ້າລຸງເຮົາຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ປັດໄຈເນາະ ຫຼືວ່າມີຫຍັງຕ່າງໆ ກະຊ່ວຍເຫຼືອນ້ອງເພິ່ນໄດ້ເນາະພີ່ນ້ອງເນາະ ແບ່ງກັນເນາະພີ່ນ້ອງເນາະ. ໄປລະ ດຽວມາຢ້ຽມຢາມຖາມຂ່າວໃໝ່ ມື້ນີ້ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ອັນນີ້ກະອີກຫຼັງໜຶ່ງທີ່ເຂົາເຈົ້ານອນຢູ່ນີ້ລະ ແຕ່ວ່າຫຼາຍຄົນ 10 ປາຍຄົນ ມັນບໍ່ໄຫວແລ້ວພີ່ນ້ອງເອີຍ ຄັນຊິເວົ້າກັນເນາະ ເຮືອນລາວຕິດທາງຢູ່ນີ້ແຫຼະນີ້ ໂອ້ ເນາະ ເອົາ ເອົາລະເນາະ ວ່າກັນພີ່ນ້ອງເອີຍ ບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ໂດຍເຈົ້າ ເນາະ.